ເຊົ້າທີ່ສົດໃສຂອງນ້ອຍ, ນ້ອຍກໍຊິກຳເຮືອນອີກແລ້ວ. ນ້ອຍກໍໂທຫາບ່າວເຕ້ຍມາຮັບນ້ອຍແຕ່ເຊົ້າເລີຍ. ຖ້າວ່າຊິເຊົ້າກໍບໍ່ເຊົ້າປານເລີຍລະແຫຼະ. ນ້ອຍໂທຫາມັນມາຕ້ອນແຕ່ 6 ໂມງ, ມັນມາຮັບນ້ອຍ 8 ໂມງ. ອຸດສ່າວ່າຊິມາຖ່າຍນ້ຳໝໍ້ໃຫ້ທຸກຄົນເບິ່ງຕອນເຊົ້າ, ວິວແຖວນີ້ນະງາມແຮງ, ນ້ຳໝໍ້ລົງບັກຫຼາຍໆ. ສາເຫດທີ່ວ່ານ້ອຍຕ້ອງໄດ້ກຳເຮືອນມື້ນີ້ນະ ກໍຄືນ້ອຍຊິໄປເຮັດວຽກສົ່ງລູກຄ້າ, ເພາະນ້ອຍນັດເພິ່ນໄວ້ວ່າມື້ນີ້ນ້ອຍຊິສົ່ງໃຫ້. ສຳລັບນ້ອຍນັດກໍຄືເປັນນັດ, ນ້ອຍນັດເພິ່ນສົ່ງມື້ນີ້, ນ້ອຍກໍຕ້ອງໄດ້ມາເຮັດມື້ນີ້ ແລ້ວກໍສົ່ງມື້ນີ້. ຕອນນີ້ກໍຄືມາຮອດເຮືອນແລ້ວ, ແລ້ວກໍມາເຫັນອີ່ແມ່ກຳລັງຊິປີ້ງປາ. ນ້ອຍອອກມາຕອນເຊົ້າ, ນ້ອຍກໍຕ້ອງໄດ້ກັບຕອນແລງ ແຖວປະມານ 3-4 ໂມງນີ້ແຫຼະ, ຕ້ອງໄດ້ກັບໄປລວມແຖວຮຽນ. ມີຫຼາຍໆຄອມເມັນທີ່ຄອມເມັນຖາມນ້ອຍມາວ່ານ້ອຍເປັນຕຳຫຼວດຕັ້ງແຕ່ມື້ເລີ, ແລ້ວນ້ອຍກໍຍັງບໍ່ມີໂອກາດຕອບຈັກເທື່ອ. ມື້ນີ້ນ້ອຍຊິມາຕອບ. ຂໍຍ້ອນກັບໄປຕອນຊ່ວງຮຽນຈົບ ມ.7 ເມີໆ ກູແຫຼະ. ຕອນນັ້ນນ້ອຍໄປເສັງ ມຊ. ໃນລະຫວ່າງທີ່ເສັງ ມຊ ນ້ອຍກໍມາສະໝັກຕຳຫຼວດໄປນຳ. ໃນຄວາມຄິດຂອງນ້ອຍໃນຕອນນັ້ນເລີຍ, ຖ້າວ່ານ້ອຍບໍ່ໄດ້ຕຳຫຼວດ, ນ້ອຍກໍຊິຮຽນ ມຊ ນະ ໃຫ້ຈົບ 4 ປີ. ຫຼັງຈາກທີ່ວ່າສະໝັກຕຳຫຼວດແລ້ວ, ນ້ອຍກໍຖ້າໆ, ແຕ່ວ່າໃນລະຫວ່າງທີ່ຖ້າ, ນ້ອຍໄປຮຽນ ມຊ. ຕອນນັ້ນກໍຄືຮຽນຄະນະວິທະຍາສາດສັງຄົມ. ຮຽນຕອນນັ້ນແມ່ນຮຽນສາຂາພັດທະນາຊຸມຊົນ ແລະ ຊົນນະບົດ. ນ້ອຍຮຽນປະມານ 3 ເດືອນນີ້ແຫຼະ, ແລ້ວຜົນຕຳຫຼວດກໍອອກ. ຕອນນັ້ນນ້ອຍຮຽນຢູ່ ມຊ ແມ່ນໃຜເຫັນນ້ອຍແດ່, ນ້ອຍບໍ່ຄ່ອຍອັບເດດໃຫ້ທຸກຄົນເບິ່ງເລີຍ, ບຶດລະແວັບໄປແວັບມາ ຊຽງຂວາງວຽງຈັນຢູ່ນີ້ແຫຼະ. ໃນລະຫວ່າງທີ່ຮຽນຢູ່ ມຊ ນ້ອຍກໍມາຮຽນອອກແບບ ແລ້ວກໍຕັດຕໍ່ວິດີໂອນຳ. ນ້ອຍຮຽນປະມານເດືອນໜຶ່ງນີ້ແຫຼະ. ສະຫຼຸບກໍຄືຮຽນ ມຊ ເຂົ້າເດືອນທີ 3 ນີ້ແຫຼະ, ຜົນຕຳຫຼວດກໍຄືອອກ ແລ້ວນ້ອຍໄດ້ເສີຍ. ຫຼັງຈາກທີ່ວ່າຮູ້ຜົນແລ້ວ, ອີ່ພໍ່ກໍໄປຮັບນ້ອຍຢູ່ວຽງເລີຍ, ແລ້ວກໍກັບມາບ້ານມາຮຽນຕຳຫຼວດ. ຮຽນໄປຮຽນມາ, ນ້ອຍກໍຊິຈົບນາຍສິບລະ, ອີກປະມານ 3-4 ເດືອນ, ນ້ອຍກໍຄືຊິຈົບແລ້ວຊີວິດນາຍສິບ. ຕອນຮຽນນີ້ເວລາວ່າງນ້ອຍຊິບໍ່ຄ່ອຍມີເລີຍ, ຊິມີກໍແຕ່ວັນເສົາວັນທິດ. ຖ້າວ່າທິດເລີນ້ອຍຖືປະຈຳການກໍຄືຊິໄປອອກເລີຍ, ແຕ່ວ່າທິດນີ້ກໍຄືນ້ອຍຂຽນເບີໄປກັບ. ແລະ ຄຳຖາມທີ່ມີຫຼາຍໆຄົນສົງໄສ, ນ້ອຍກໍມາຕອບໃຫ້ແລ້ວໃນຄລິບນີ້. ໃນວິດີໂອນີ້ນ້ອຍຊິພາທຸກຄົນມາເບິ່ງວ່າຫຼັງຈາກທີ່ວ່ານ້ອຍອອກມາເຮືອນມື້ນີ້ນະ, ນ້ອຍຊິເຮັດເພີແດ່. ຕອນນີ້ກໍຄືຊິມາຈັດຮ້ານໄວ້ເຄື່ອງ ແລ້ວກໍອະນາໄມບ່ອນແພັກເຄື່ອງ ໄລທຳໄມຕ່າງໆ. ອັນນີ້ເປັນເຝີແຫ້ງຊຽງຂວາງທີ່ວ່ານ້ອຍຂາຍ. ສຳລັບເພື່ອນໆທີ່ສົນໃຈກໍພິມຄຳວ່າສົນໃຈໄວ້ກ້ອງຄອມເມັນເລີຍ, ດຽວນ້ອຍຊິເຂົ້າໄປຕອບ. ຮັບປະກັນເລີຍວ່າເຝີແຫ້ງທີ່ນ້ອຍຂາຍນີ້ນະ ເປັນເຝີແຫ້ງຊຽງຂວາງ 100% ເລີຍ. ລົດຊາດນີ້ກໍຄືຊິມີຄວາມອ່ອນນຸ້ມ. ພໍດີຈັດຮ້ານໄວ້ເຝີແລ້ວ, ໝູ່ກໍຄືເອົາເຄື່ອງມາສົ່ງ. ອັນນີ້ກໍອຸດໜູນໝູ່ໄປເລີຍສາມໂຕ. ວັບມາຕອນນີ້ນະ ກໍຊິມາຖ່າຍວຽກຖ່າຍງານແລ້ວເດ້. ຕອນນີ້ນະ ນ້ອຍຄຽດໃຫ້ບ່າວເຕ້ຍຢູ່, ມັນເຮັດຕາມທີ່ນ້ອຍບອກບໍ່ໄດ້. ນ້ອຍນະເປັນອີກຄົນໜຶ່ງ, ຖ້າວ່ານ້ອຍຊິຖ່າຍວຽກຖ່າຍງານເພີຕ່າງໆ, ນ້ອຍຕ້ອງອາລົມດີໄວ້ກ່ອນ. ມື້ກີ້ນະ ບ່າວເຕ້ຍເຮັດໃຫ້ນ້ອຍອາລົມເສຍໄປລະໜຶ່ງ. ເຖິງຊິອາລົມເສຍໄປເລີກໍຢ່າ, ນ້ອຍກໍຕ້ອງໄດ້ຮຶບເຂົ້າໄວ້, ງານຄືເງິນ. ຕອນນີ້ກໍຄືນ້ອຍຖ່າຍແລ້ວໆ ຈົບໄປດ້ວຍດີ. ຖ່າຍວຽກຖ່າຍງານແລ້ວໆ ບາດນີ້ນ້ອຍກໍຊິກັບເຮືອນ. ມາຮອດເຮືອນແລ້ວ ນ້ອຍກໍຕ້ອງໄດ້ມາຕັດຕໍ່ວິດີໂອ. ມີຫຼາຍໆຄົນເລີຍທີ່ຄອມເມັນມາບອກໃຫ້ນ້ອຍສອນຕັດວິດີໂອແດ່. ທີ່ຈິງການຕັດວິດີໂອແບບນ້ອຍນະ ບໍ່ໄດ້ຍາກເລີຍເດ້. ຖ້າວ່າຊິຍາກກໍບໍ່ໄດ້ຍາກຂະໜາດນັ້ນ, ຊິງ່າຍກໍບໍ່ໄດ້ງ່າຍ, ແຖວໆປານກາງນີ້ແຫຼະ. ເຂົາເຮັດໄດ້ ເຮົາກໍຕ້ອງເຮັດໄດ້, ທ່ອງໄວ້. ໃດໆກໍຄືມີໂຕຕໍ່ມາສ້າງຮັງຢູ່ເຮືອນນ້ອຍນຳ, ມີລູກຕໍ່ພ້ອມ. ຕອນນີ້ນ້ອຍສົ່ງຄລິບໃຫ້ເພິ່ນກວດແລ້ວໆ, ນ້ອຍກໍຊິມານົບຂໍໃຫ້ຜ່ານ, ນ້ອຍບໍ່ຢາກແກ້ຄລິບ. ແລ້ວວັບມາຕອນນີ້ນ້ອຍກໍຊິມາຊື້ເຄື່ອງ. ອັນນີ້ນະແມ່ນໝູນ້ອຍຝາກ, ນ້ອຍກໍຊິຊື້